ສະບາຍດີທ່ານຜູ້ຊົມທີ່ຮັກແພງ, ຕໍ່ໄປເຮົາຈະມາຂໍນຳສະເໜີກ່ຽວກັບການໄດຄັດໂລໂກ້ຂອງເຄື່ອງຕັດສະຕິກເກີຄາດໂອເຄ DC330 ຫຼືວ່າເປັນເຄື່ອງຕັດສະຕິກເກີຄາດໂອເຄຂະໜາດ A3 ເນາະ. ທັງຜູ້ທີ່ເຄີຍຊື້ໄປແລ້ວ ແລະ ຜູ້ທີ່ຍັງບໍ່ທັນໄດ້ຊື້, ຜູ້ໃດທີ່ວ່າຕິດຕາມຮັບຊົມກໍຂໍສາມາດຮັບຊົມໄດ້ເລີຍເນາະ. ດຽວເຮົາຈະເລີ່ມເອົາເຈ້ຍເຂົ້າໄປເລີຍ. ຄືປັດຈຸບັນແມ່ນໂຕເຄື່ອງຈະເປີດຢູ່. ຫຼັງຈາກເຮົາເອົາເຈ້ຍເຂົ້າໄປແລ້ວ ສັງເກດເບິ່ງເນາະ ມັນຈະມີມາກ, ດຽວຂໍຊູມເຂົ້າໄປເບິ່ງ, ຈະມີມາກເປັນເຄື່ອງໝາຍບວກຢູ່ນີ້ ແລ້ວກໍມີເປັນເສັ້ນຂີດນີ້, ເສັ້ນຂີດນີ້ຈະເປັນເສັ້ນຊື່ທີ່ວ່າຂີດມາຕັ້ງແຕ່ເຄື່ອງໝາຍບວກແຫຼະ, ຂີດຊື່ມາຕາມນີ້ ແລ້ວກໍຈະຊື່ໄປຕາມຮ່ອງຂອງແຜ່ນຮອງຕັດເຮົາເລີຍເນາະ, ສັງເກດເບິ່ງເລີຍ. ດຽວເຮົາຈະກົດໃຫ້ມີໄຟສີແດງຂຶ້ນມາໂດຍການກົດປຸ່ມ Start ແລ້ວໄປກົດປຸ່ມ Align ກໍຈະມີໄຟເລເຊີນີ້ອອກມາ. ໄຟເລເຊີຕ້ອງຕົງລະຫວ່າງຈຸດຕັດເນາະ, ຢູ່ລະຫວ່າງຈຸດຕັດຂອງເຄື່ອງໝາຍບວກນີ້ ໄຟເລເຊີຈະຕົງ, ສັງເກດເບິ່ງເລີຍ. ອີກເມັດໜຶ່ງ ອີກເມັດໜຶ່ງທີ່ມານີ້ກໍຕ້ອງ ດຽວຊູມຖ້າໄວ້. ຈະຕ້ອງຕົງກັບເສັ້ນນີ້ເລີຍເນາະ, ກັບເສັ້ນຊື່ມານີ້. ປະມານນີ້. ຖ້າກໍລະນີທີ່ວ່າຕົງແບບນີ້ ເຮົາຈຶ່ງສາມາດລັອກດ້ານຫຼັງໄດ້ເນາະ. ຈະມີເມັດແດງໆ. ໂອເຄ ໄປລັອກດ້ານຫຼັງເລີຍ. ລັອກຂຶ້ນມາ, ລັອກຂຶ້ນມາແລ້ວເຮົາປ່ອຍ ປະໃຫ້ໂຕເຄື່ອງແລ່ນຢູ່ປະມານຮອບໜຶ່ງ ເພື່ອກວດເບິ່ງຄືນວ່າເມັດເລເຊີຂອງເຮົາຕົງກັບຈຸດຕັດຫຼືບໍ່. ຕົງເລີຍໂຕນີ້. ອີກເມັດໜຶ່ງ ຕົງກັບເສັ້ນຊື່ຂອງເຮົາບໍ່? ຕົງລະ. ຕໍ່ໄປກໍຄືເຮົາກົດປຸ່ມ Align ຄ້າງໄວ້. ໂຕເຄື່ອງຈະຢຸດ. ຫຼັງຈາກນັ້ນໄປສັ່ງຈາກຄອມພິວເຕີມາໄດ້ເລີຍ. ລອງສັງເກດເບິ່ງ ໂຕນີ້ຈະເປັນຫົວບິກ, ຫົວບິກຈະຂີດໄປປະມານນີ້. ຖ້າວ່າເຮົາໃສ່ໃບມີດ ສະຕິກເກີຂອງເຮົາກໍຈະຂາດ ແລ້ວກໍສາມາດລອກໄປຕິດລົດ ຫຼືວ່າຖ້າເປັນເຟລັກ ເຮົາຈະພິມເສື້ອ ຫຼືວ່າເປັນກະດາດທຣານເຟີ ກໍສາມາດໄດຄັດແບບນີ້ໄດ້ເລີຍ ຫຼືວ່າເປັນສະຫຼາກສິນຄ້າ ທີ່ຈະເອົາໄປຕິດໃສ່ສິນຄ້າຂອງຕົວເອງເພື່ອສ້າງແບຣນຕ່າງໆເນາະ ຖືວ່າສະດວກສະບາຍເລີຍ. ສຳເລັດເປັນທີ່ຮຽບຮ້ອຍແລ້ວ, ສາມາດຖອດອອກມາເບິ່ງໄດ້ເລີຍ. ດຽວເຮົາຈະຖອດອອກມາ ຊິເປັນຢູ່ປະມານນີ້ເນາະ. ການໄດຄັດ ຄືເຄື່ອງຕັດຈະບໍ່ໄປປາດເອົາຮູບ ຫຼືວ່າໂລໂກ້ຂອງເຮົາເລີຍເນາະ, ຈະເປັນເສັ້ນຄົມໆແບບນີ້ເລີຍລະ. ນີ້ກໍເປັນຜົນງານທີ່ວ່າຂອງເຄື່ອງຕັດສະຕິກເກີ ຍີ່ຫໍ້ຄາດໂອເຄ DC330. ຂໍຂອບໃຈທ່ານຜູ້ຊົມທຸກທ່ານທີ່ວ່າໃຫ້ກຽດຕິດຕາມຮັບຊົມຈົນຈົບເນາະ. ຜູ້ໃດສົນໃຈກໍສາມາດຕິດຕໍ່ເຂົ້າມາໄດ້ເລີຍທີ່ຮ້ານ SVM ເບີໂທລະສັບຄື 020 55 733 168.